ເຄ ຕອນນີ້ເຮົາຊິອອກໄປຄາເຟເນາະ ໄປຫາຜ່ອນຄາຍ. ແຕ່ກ່ອນຊິອອກໄປນີ້ ເຮົາທຳການບາຍຖົງຂຶ້ນມາ. ເຫດຜົນທີ່ເຮົາບາຍນີ້ ຄືເຮົາບາຍໃນລັກສະນະຕອນນີ້ຄື ຕອນນີ້ແຮງເຊວທີ່ມັນເຊວລົງມານີ້ ເລີ່ມມີການຣີເຈັກເນາະ ມີການຣີເຈັກ. ສະນັ້ນເຮົາຈະທຳການບາຍໃນຈຸດນີ້ ເຊິ່ງເຮົາບາຍໄປທີ່ປະມານ 0.06 0.07 ລວມ 0.13 ເນາະ. ເຊິ່ງເຮົາຈະມາປິດທີ່ລາຄານີ້ ດຽວມາລຸ້ນນຳກັນເນາະ. ເຮົາຈະຕັ້ງ SL ໄວ້ຢູ່ຈຸດນີ້ SL ເຮົາຈະຫຍໍ້ໄປທາມເຟຣມ 5 ນາທີ ເພື່ອຫາຈຸດໃນການວາງ SL ເນາະ. ເຮົາຈະວາງທີ່ຕ່ຳກວ່າໄສ້ໂຕນີ້ ເພາະຖ້າມື້ໃດມັນລົງມາແລ້ວທຳລາຍໄສ້ໂຕນີ້ ສະແດງວ່າມັນບໍ່ຂຶ້ນເນາະ. ໂອເຄ ເຮົາຈະມາປິດໃນລັກສະນະນີ້ ກໍຄືປະມານ 1 ຕໍ່ 2 1 ຕໍ່ 3. ໂອເຄ ຕັ້ງໄວ້ກ່ອນ ໂຕນີ້ຄືພອດຈິງເນາະ ໂຕນີ້ຄືພອດຈິງ. ໂອເຄ ໄວ້ເຮົາໄປເຈີກັນວ່າເຮົາຈະບວກ ຫຼືເຮົາຈະລົບ ຫຼືພອດຈະແຕກເນາະ. ໂອເຄ ຕອນນີ້ທອງມັນຂຶ້ນສູງເຕີບເນາະ ຂຶ້ນສູງເຕີບແລ້ວ. ເມື່ອກີ້ບໍ່ທັນໄດ້ອັດວິດີໂອ ບໍ່ທັນໄດ້ອັດວິດີໂອ. ເຊິ່ງຕອນນີ້ທອງຂຶ້ນມາທີ່ ເຊິ່ງເຮົາບາຍທີ່ລາຄາປິດໄປແລ້ວເນາະ ຈາກທີ່ທຶນ 500 ປິດໄປທີ່ 361 ຫຼຽນ ກໍຄືໄດ້ 361 ຫຼຽນ. ພໍດີຕໍ່ຄິວເຕີມນ້ຳມັນເນາະ ກໍເລີຍບໍ່ທັນໄດ້ອັດຄລິບວິດີໂອ. ໂອເຄ ສະນັ້ນສຳລັບໂຕນີ້ກໍຄືປິດໄປແລ້ວເນາະ 361 ຫຼຽນ. ເຊິ່ງ 311 ຫຼຽນນີ້ກໍຕົກເປັນເງິນກີບປະມານ 6-7 ລ້ານເນາະ ເຊິ່ງເຮົາກໍພໍດີໄດ້ເງິນເຕີມນ້ຳມັນລະ. ສະນັ້ນການລົງທຶນມີຄວາມສ່ຽງເນາະ ພິຈາລະນາໃນການລົງທຶນໃຫ້ດີໆ. ສະນັ້ນສຳລັບ ໂດຍເຫດຜົນເນາະ ຈະອະທິບາຍໃຫ້ຟັງເປັນຫຍັງເຮົາຈຶ່ງເຂົ້າບາຍໃນຈຸດນີ້ເນາະ. ເຊິ່ງເຮົາຈະມາເບິ່ງທີ່ທາມເຟຣມ 30 ນາທີເນາະ 30 ນາທີ. ເຊິ່ງຈະເບິ່ງ ທີ່ຈິງກໍເບິ່ງທຸກທາມເຟຣມຫັ້ນແຫຼະເນາະ ອາໄສມາທຸກທາມເຟຣມ ແຕ່ວ່າເຮົາຈະມາເບິ່ງໂຕນີ້ ເຫດຜົນທີໜຶ່ງທີ່ເຮົາເຂົ້າບາຍໂຕນີ້ເນາະ ເຫດຜົນທີ່ເຮົາເຂົ້າບາຍໂຕນີ້ ໃຫ້ເບິ່ງພາບລວມ ອະທິບາຍເປັນຄວາມຮູ້ເນາະ ອະທິບາຍເປັນຄວາມຮູ້. ໂອເຄ ໃຫ້ສັງເກດໂຕນີ້ ຊຶ່ງໃນ H4 ໂຕນີ້ ແຮງເຊວທີ່ເທລົງມາໂຕນີ້ ມັນບໍ່ສາມາດທີ່ຈະທະລຸໄສ້ໂຕນີ້ໄດ້ ກໍປິດຕ່ຳກວ່າໄສ້ໂຕນີ້ບໍ່ໄດ້ ກໍບົ່ງບອກເຖິງວ່າແຮງເຊວເລີ່ມມີການປະຕິເສດ. ສະນັ້ນເຮົາກໍເລີຍຕັດສິນໃຈໃນການເຂົ້າບາຍໃນຈຸດນີ້ ວາງສະຕັອບລອສທີ່ຈຸດນີ້ ເຊິ່ງໃນຄລິບ ເຊິ່ງໃນໂຕລ່າສຸດນີ້ ເຊິ່ງອະທິບາຍໄປແລ້ວເນາະ. ເຮົາກໍເລີຍບາຍໂຕນີ້ຂຶ້ນມາ ພໍ H4 ມັນປະຕິເສດປຶບ H4 ຈະຄຸມ H1 ຄຸມ 30 ຄຸມທາມເຟຣມ 15 ນາທີ. ສະນັ້ນເຮົາກໍເລີຍເຂົ້າບາຍທີ່ຈັງຫວະນີ້ເນາະ ພໍດີມັນມີອັນແຮງບາຍຂອງ M5 ພຸ່ງຂຶ້ນມາ ເຊິ່ງພຸ່ງຂຶ້ນມາແລ້ວສູງກວ່າໂຕນີ້ເນາະ ເຫັນບໍ່ ໂຕນີ້ ປັບ ປັບ ສູງກວ່າໂຕນີ້. ພໍສູງກວ່າໂຕນີ້ປຶບ ແຮງບາຍໂຕນີ້ຂຶ້ນມາແລ້ວປິດສູງກວ່າໂຕນີ້ ຍ້ອນລົງມາປຶບ ເຮົາເຂົ້າບາຍນີ້ເນາະ ເຮົາເຂົ້າບາຍນີ້.